ຊ່ວຍຂີ້ຈິບໍ່ ເຈາະບໍ່? ເອົາໄງມາແຫຼະ 100,000 ມື້ລະແສນ ມື້ລະແສນ ເອົາ. ຈາດເວເດີ ອາເຈາະບໍ່? ບໍ່ ບໍ່ ໂດຍ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ກໍແຊບແລ້ວ ໜໍ່ໄມ້ ນີ້ເມຍອ້າຍ ດຽວເກັບມ້ຽນໄວ້ແບບນີ້ນະ ໃຫ້ມັນແຫ້ງໄວທຸກຄົນເອີຍ. ໂອ້ ຕອນເຊົ້າເລີຍທຸກຄົນເອີຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າທຸກຄົນເອີຍ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ກະ 6 ໂມງກັບ 7 ນາທີ ຕອນເຊົ້າເລີຍນະ ຊິເຂົ້າໝູ່ບ້ານເຂົາເຈົ້ານີ້ນະ ກະຊິອອກໜ້າເດ້ທຸກຄົນເອີຍ. ແລ້ວກະວິດີໂອນີ້ກໍຈະພາທຸກຄົນໄປເບິ່ງບັນຍາກາດໃນລະຫວ່າງທາງການອອກໜ້າເລີຍນະ ແປວ່າຊິໄປຫາລັດຊື້ກົບນະ. ບາງທີໝູ່ບ້ານເຂົາເຈົ້ານີ້ອາດຈະມີຄົນຂາຍກົບຂາຍຫຍັງທຸກຄົນ. ຊຸນລະວຸນຢູ່ຕອນເຊົ້າ. ຊ່ວຍຂີ້ຈິບໍ່ ເຈາະບໍ່? ຊ່ວຍຂີ້ ວະ ໄປຫາຖາມຊື້ກົບນະ ພໍ່ເຖົ້າເພິ່ນມັກໄປຫາກົບຫາຫຍັງໃນຍາມກາງຄືນທຸກຄົນເອີຍ. ເຮືອນຜູ້ສາວ ວ້າວ ກະໂມດ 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 ໂອ້ໂຫ ໄປແລ້ວ ເອົາ ທຸກຄົນເອີຍ ໄປຫາເລາະກ່ອນ ເລາະບ້ານກ່ອນຊິອອກໜ້ານະ ຄົນກຳລັງຊຸນລະວຸນກັນຫຍັງນັ້ນນີ້ທຸກຄົນເອີຍ. ພາກັນໄປນາເດ້ນີ້ ແຕ່ເຊົ້າເລີຍ. ຊ່ວຍຂີ້ເບີນບໍ່ ເຈາະບໍ່? ດາ ຕໍ່ກວຍງານແຕ່ລະ ກໍເອົາໄປເຈີເອົາເຈາະອາຈາເອົາເດ້. ຫາເບິ່ງ ຊິໄປຖາມ ເຮືອນເພິ່ນກໍອາດຈະແມ່ນຢູ່ພຸ້ນນະ ແຕ່ວ່າເພິ່ນກໍຊິເລາະຂາຍແຖວນີ້ນະ. ນີ້ບ້ານເຂົາເຈົ້າ ທຸກຄົນໜ້າຈະເຄີຍເຫັນນະ ອາດຈະມີເຮືອນເກາະເຮືອນຫຍັງແຖວນີ້. ໂອ້ຍ ກະທຶກຢູ່. ໄປ ຖ້າວ່າໄດ້ກໍມັນເລາະຂາຍ ຖາມເຂົາເຈົ້າເມື່ອກີ້ ມັນຊິເລາະຂາຍໂລດ. ໂອ້ ເຮົາໄດ້ຖືເສື້ອນະ ເສື້ອເຮັດວຽກຫັ້ນແຫຼະ. ເຮົາສວນເຂົາເຈົ້າກໍຫາກະເຮັດ. ເຂົາເຈົ້າສູບນ້ຳອອກເດີໂຕນີ້. ເຮີ ມາຊ່ວຍຄິດເດີ ກະເຈາະແມ່ນວ່າ ກະຊ່ວຍຄິດເບິ່ງນະເຈາະເດີ. ເຮີ້ຍ ພະດົງລະເດີ. ເອົາ ຫາກົບບໍ່ໄດ້ ບໍ່ມີໃຜມາຂາຍກົບ ກໍເລີຍມຸ່ງໜ້າກັນສູ່ອອກໜ້າໄປພ້ອມກັນກັບເຂົາເຈົ້າເລີຍ. ກຳລັງຊິອອກໜ້າເລີຍ. ເຮີ້ຍ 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 ປ້ອມແລກຊິ ຮຽບຮ້ອຍນະ. ໂອ້ ໝູ່ອ້າຍມັນແຫຼະ 100,000 ໄປລຸຍ ມື້ລະ 100,000 ກີບ ໄປຫາກ່ຽວເຂົ້າເຂົາເຈົ້າ. ໂອ້ ມັນກະເປັນຕາມ່ວນຢູ່ເດ້ທຸກຄົນເອີຍ ຍາມນີ້ນະ. ມື້ລະແສນ ມື້ລະແສນ ເອົາ ແມວ ຮຽບຮ້ອຍເດ້ແມວ ຮຽບຮ້ອຍເບິ່ງ. ເອົາ ເອົາ ຄືໄປລະໆ ຈັ່ງເຈົ້າ ມາຕະເຕີເລະກະເຈເຈົ້າ ຊ່ວຍກີ້ເອີ້ນ. ເອີຍ ໄປເຮັດເຈເຈົ້າ ໄປເລະເຮີມລະນະ ຄື ເຈີ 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 ໄປເຈີ ເຈົ້າດັບ 2 ໂລ ຢາຈິໄປ ເອີຍ ໂອ້ ເຮົາກະ ນີ້ແຫຼະທຸກຄົນເອີຍ ຕອນເຊົ້ານະ ເຂົາເຈົ້າກະຊຸມແຊວກັນໄປເປັນກຸ່ມເປັນຝູງແບບນີ້ ເປັນໝູ່ກັນຫຼາຍຄົນ ເພາະວ່າໝູ່ບ້ານເປັນໝູ່ບ້ານຫຼາຍຄົນນະ ກະພໍແຮງໄດ້ຍ່າງທຸກຄົນເອີຍ 4-5 ກິໂລຫັ້ນແຫຼະ ເພື່ອຊິຮອດນານະ 8-9 ໂມງເພື່ອຊິລົງເຮັດວຽກໄດ້. ນີ້ແຫຼະ ທາງຫຼັງພຸ້ນ ໂອ້ ເປັນກຸ່ມຢູ່. ຈາເດເດີ ດູເດີ. ໂອ້ຍ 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 ນີ້ແຕ່ໂຄງການເຈີໄງຈັນ ຄືລະແກມລະ ແກມ ເອີຍ ຈົດຕະບຸນກອງ. ກຳລັງຍ່າງເລີຍຕອນນີ້ ແຕ່ວ່າຜູ້ສາວນະ ເຮົາບໍ່ຄ່ອຍຈະເຫັນຜູ້ສາວເລີຍເດ້ທຸກຄົນເອີຍ ມັນຈະບໍ່ມີເລີຍນະ ເຂົາເຈົ້າອອກກ່ອນແລ້ວບາງທີ ບາງຄົນກໍຈະເປີດເພງເປີດຫຍັງນັ້ນແຫຼະຕາມທາງ. ໂອ້ 80 ເລີຍ. ທາງແບບນີ້ກໍບໍ່ເປັນຕາຂີ່ລົດຈັກແລ້ວທຸກຄົນເອີຍ. ໂອ້ ເດ້ ກະນ້ອງໂດຍເຍຍຊິຜູ້ໃດຫັ້ນ. ໂອ້ ລົດໄຖ. ເຂົາເຈົ້າກອງໄວ້ເຂົ້າ. ໂອ້ ໄທນະ ເຮົາກໍກິນ. ໂອ້ ຍັງອີກ 200 ແມັດຮອດນາເດ້. ສຽງລົດຈັກຂ້າງຫຼັງ. ໂອ້ຍ ເອົາ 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 ຮອດນາແລ້ວ ແລ້ວກໍຍັງບໍ່ທັນຮອດນາບ່າວເກນະ. ນີ້ ຫາກໍຮອດນາເຂົາເຈົ້າ. ໂອ້ ຊິເຂົ້າອັນນີ້ກ່ອນ ເຂົ້າຖຽງນາເຂົາເຈົ້າ ເບິ່ງອາຫານກິນເຂົາເຈົ້າຕອນເຊົ້າ ເຂົາເຈົ້າກິນຫຍັງນີ້. ໂອ້ ມີທັງລົກໄກ່ລົກຫຍັງເດ້. ຈັດເວ້ເດີ ອາເຈາະບໍ່? ບໍ່ ບໍ່ ໂດຍ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ກໍແຊບແລ້ວເນາະ. ນີ້ເມຍອ້າຍ. ຜູ້ຫອມເປຫອມຫຍັງຄົບ ເຂົາເຈົ້າປູກນີ້ ນີ້ ໂອ້ ໂຕ ປູກໄວ້ແຖວນີ້ໂລດທຸກຄົນເອີຍ. ເອົາ ເອົາ ກຳລັງຊິມຸ່ງໜ້າສູ່ນາບ່າວເກຕໍ່ ອີກ 100 ຫຼື 200 ແມັດນີ້ແຫຼະ. ນີ້ແຫຼະທຸກຄົນເອີຍ ບັນຍາກາດໃນລະຫວ່າງທາງນະ. ນີ້ແຫຼະ ເຮົາຈະຍ່າງຕາມທາງ ກະຈະເວົ້າຟື້ນອີ່ຫຍັງນັ້ນນີ້ທຸກຄົນເອີຍ. ນີ້ຖຽງນາເຂົາເຈົ້າເຮັດອາຫານຄືກັນຕອນເຊົ້າ. ເຈົ້າກ່ຽວແຕ່ດົນເດ້ນີ້ ປະມານ 4-5 ມື້ ເຂົາເຈົ້າຕາກໄວ້ ແລ້ວເຂົາເຈົ້າຍັງບໍ່ທັນເອົາເຂົ້າ ຍັງບໍ່ທັນມັດເປັນມັດຢູ່. ໂອ້ ລົມພັດແລ້ວຕອນນີ້ ລົມພັດວີໆ ທຸກຄົນເອີຍ. ໃນຖຽງນາເຂົາເຈົ້າ ອັນທີ່ເຂົາເຈົ້າກວບໄວ້ໃນຜ້າບັດກໍຄືເຂົ້າແຫຼະ ເຂົ້າທີ່ເຂົາເຈົ້າເອົາຂຶ້ນຈາກເຂົ້າທີ່ເຂົາເຈົ້າກ່ຽວຫັ້ນແຫຼະທຸກຄົນ. ຍາເບະບໍ່ໄດ້ກະ ຈູເນາະ ເບະ ເອີ ເບະ ເອີ. ເບະກິໂຕຊູບານລາ ໄປ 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 ຕະລັງແຕ່ທະເລເມື່ອກີ້ ເທື່ອເບະ ບໍ່ໄດ້ນອນປີນີ້. ປີກາຍນີ້ກະນອນນານີ້ແຫຼະ ທິດສອງທິດພຸ້ນນອນ ເພື່ອຊິແລ້ວນານະ. ມັນກະໃຊ້ເວລາທຸກຄົນເລີຍ. ກ່ຽວກະເຮົາກະສອງຄົນນີ້ແຫຼະ ກ່ຽວສອງຄົນກັບເມຍບ່າວເຄເອງທຸກຄົນເລີຍ. ໂອ້ ເຂົາເຈົ້າ ຖຽງນາອ້າຍບ່າວເຄ ສັນຍານ 4G ແຮງໃນຈຸດນີ້ເດ້ທຸກຄົນເອີຍ ສັນຍານເນັດແຮງເດ້. ເຂົ້ານ້ຳຖ້ວມເດ້ນີ້ນະ ເຂົ້າອ້າຍບ່າວເຄທຸກຄົນເອີຍ ແຕ່ວ່າມັນກໍຍັງເປັນເມັດຢູ່ເດ້ນີ້. ໂອ້ ເກືອບຊິໃຊ້ງານບໍ່ໄດ້ເດ້ທຸກຄົນເອີຍ. ເຈົ້າເກ ກລ້າ ກລ້າຢອກເວີຍ. ເຈົ້າແມ່ຈະກະໄປກລອງເລີຍ ເຕັ້ນມີເປາະຊາຍກີ້ ແນ່ໆ ເຍະເຊີມີຢູ່ ເອີ ມີເປາະ ມີເປາະເຕາະນີ້ ເອີ ດາເນາະ ກະດາ. ໂອ້ ແຖວນີ້ຖ້າວ່າຝົນຕົກມັນກໍຈະມື່ນໄດ໋ທຸກຄົນເອີຍ. ແມ່ເຖົ້າເພິ່ນໄປຫາຫອຍ ນີ້ກໍຫອຍເດ້ ຜູ້ ຫອຍຕົວໜຶ່ງ ແຕ່ມັນບໍ່ໄດ້ເອົາທຸກຄົນເອີຍ ມັນບໍ່ເຫັນນະ ຜູ້ເຖົ້າມັນບໍ່ຄ່ອຍຢາກເຫັນປານໃດ. ເອົາ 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 ນີ້ ຖ້າເປັນແບບນີ້ກະປະເລີຍເຂົ້າທຸກຄົນເອີຍ ເອົາບໍ່ໄດ້ນະ ຖ້າວ່າເປັນແບບນີ້. ເອີ ແລ້ວ ມັນຕາຍ ມັນອັນນັ້ນ ມັນບໍ່ໄດ້ເປັນເມັດນະ ນີ້ນະ. ບາງຕົ້ນກໍຍັງເປັນເມັດຢູ່ ບາງກົກ ແຕ່ບາງກົກກໍມັນບໍ່ໄດ້ເປັນເມັດແບບນີ້ແຫຼະນີ້. ເອົາ ເອົາ ນີ້ແລ້ວເລີຍ ນີ້ ສ່ຳນີ້ແຫຼະ ນີ້. ຖ້າເປັນແບບນີ້ຈົບ. ກຸນຕົວະໄຣເລີ ທຸກຄົນອາການກາເຣອດອຍທຸກຄົນ ກຸນຕົວະໄຣ. ຖ້າວ່າມີນ້ຳໝອກກະຊົງອາດຈະປຽກເບິດທຸກຄົນເອີຍນີ້. ແຕ່ຊ່ວງນີ້ນະບໍ່ໄດ້ມີນ້ຳໝອກນ້ຳຫຍັງ. ຫາຢາມແຫ້ວກໍບໍ່ເຫັນລັນເລີຍ ແຫ້ວພໍ່ເຮັດໄວ້ ແຫ້ວຂອງນີ້ແຫຼະ. ແຖວນີ້ບ່າວເຄເອົາຂຶ້ນໝົດເລີຍ ແຖວນີ້ ຜູ້ກອງໄວ້ ຜູ້ເຂົ້າທີ່ກອງໄວ້. ນີ້ ຄວາມຝົນຕົກທຸກຄົນເອີຍ ຄວາມແຮງຝົນຕົກນະ ນ້ຳຢູ່ໜອງນີ້ຈົນວ່າເຕັມຄືເກົ່າ. ປົກກະຕິນ້ຳຢູ່ໜອງນີ້ມັນແຫ້ງແລ້ວເດ້ນະ. ເດ້ ດອກບວງ ມີດອກໜຶ່ງ ແຕ່ວ່າຕອນນີ້ເຕັມໝົດແລ້ວ. ນາບ່າວເຄເບື້ອງນັ້ນ ຢູ່ໃນຮ່ອງເບື້ອງນັ້ນກະ ບ່າວເຄໄດ້ປ່ອຍອອກນ້ຳໝົດແລ້ວ ຍັງເຫຼືອແຕ່ເບື້ອງນີ້. ເບື້ອງນີ້ຍັງບໍ່ໄດ້ປ່ອຍນ້ຳ ວ່າຊິປ່ອຍມື້ນີ້ແຫຼະ. ເບິ່ງເຂົ້າ ວານນີ້ກໍບໍ່ໄດ້ອອກນາ ອອກມື້ນີ້ກໍເບິ່ງສຸກ ຈະເລີ່ມຂຽວເລີ່ມສຸກໝົດແລ້ວ. ເຂົ້າທີ່ກອງໄວ້ ເບິ່ງກວດກາເບິ່ງມັນປຽກມັນຊຸ່ມບໍ່. ຜ້າບັດກະມັນຈະຂາດໆແດ່ໜ້ອຍໜຶ່ງ ມັນກໍບໍ່ຊຸ່ມນະ. ນີ້ຜ້າບັດທີ່ກວບໄວ້ ມັນກໍຊຸ່ມຢູ່ເດ້ທຸກຄົນເດ້ນະ. ມັນກໍປຽກເບິດແຖວນີ້. ເອົາ ຈະເກັບມ້ຽນໄວ້ແບບນີ້ນະ ໃຫ້ມັນແຫ້ງໄວທຸກຄົນເອີຍ.